ວັນທີ 6 ເມສາ 2026 ຢູ່ທີ່ສະໂມສອນເມືອງປະທຸມພອນ ໄດ້ຈັດກອງປະຊຸມສະຫຼຸບວຽກງານສາທາລະນະສຸກຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປະຕິບັດວຽກປະຈຳປີ 2026. ກອງປະຊຸມໄດ້ຮັບກຽດເປັນປະທານຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມເມືອງ. ມີທ່ານ ດຣ. ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ ພ້ອມດ້ວຍບັນດາຫົວໜ້າຂະແໜງ, ທ່ານ ຄຳໄຂ່ ວົງຄຳສິງ ຮັກສາການຫົວໜ້າຫ້ອງການສາທາລະນະສຸກເມືອງ, ບັນດາຫ້ອງການທີ່ຖືກເຊີນ, ປະທານຄະນະກຳມະການປົກຄອງຕາແສງ, ຜູ້ອຳນວຍການສຸກສາລາ, ໂຮງໝໍນ້ອຍ ແລະ ພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານນາງ ໜູໄໝ ບຸບຜາ ຮອງຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກຮອບດ້ານປະຈຳປີ 2025 ໂດຍໃຫ້ຮູ້ວ່າທົ່ວເມືອງມີໂຮງໝໍໜຶ່ງແຫ່ງ, ສຸກສາລາແປດແຫ່ງ, ມີບຸກຄະລາກອນສາທາລະນະສຸກທັງໝົດ 79 ຄົນ. ອັດຕາການເກີດລູກ ມີແພດຊ່ວຍປະຕິບັດໄດ້ເທົ່າກັບ 86.59 ສ່ວນຮ້ອຍ, ອັດຕາການສັກຢາກັນພະຍາດ 1 ປີ ປະຕິບັດໄດ້ 99.3 ສ່ວນຮ້ອຍ, ອັດຕາຊົມໃຊ້ນ້ຳສະອາດປະຕິບັດໄດ້ 99.3 ສ່ວນຮ້ອຍ, ອັດຕາການຊົມໃຊ້ວິດຖ່າຍປະຕິບັດໄດ້ 99.6 ສ່ວນຮ້ອຍ, ອັດຕາປົກຄຸມການປະກັນສຸຂະພາບທົ່ວໜ້າປະຕິບັດໄດ້ 100 ສ່ວນຮ້ອຍ ແລະ ສ້າງບ້ານແບບຢ່າງສາທາລະນະສຸກໄດ້ 68 ບ້ານ ເທົ່າກັບ 100 ສ່ວນຮ້ອຍ. ພ້ອມກັນນັ້ນ ກໍໄດ້ນຳສະເໜີແນວທາງແຜນການປີ 2026 ຕື່ມອີກ ເພື່ອຍົກລະດັບມາດຕະຖານວຽກສາທາລະນະສຸກໃຫ້ດີຂຶ້ນຢ່າງຕໍ່ເນື່ອງ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ຮ່ວມກັນສະເໜີຄຳເຫັນ ແລະ ແນະນຳຂໍ້ມູນຕ່າງໆໃສ່ບົດສະຫຼຸບ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນ ເພື່ອໃຊ້ເປັນແນວທາງໃນການປະຕິບັດວຽກງານປີ 2026. ໃນໂອກາດດຽວກັນນີ້, ກອງປະຊຸມຍັງໄດ້ຮັບຟັງຄຳແນະນຳຕື່ມຈາກທ່ານ ດຣ. ຈັນສະໝອນ ທະນະບົວສີ ເພື່ອເປັນທິດຊີ້ນຳໃນການພັດທະນາວຽກງານສາທາລະນະສຸກໃນຕໍ່ໄປ. ໃນຕອນທ້າຍຂອງກອງປະຊຸມ, ທ່ານນາງ ປະທຸມມາ ແກ້ວມະນີ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ເນັ້ນໜັກໃຫ້ພະນັກງານ, ແພດ, ໝໍ ແລະ ສຸກສາລາພາຍໃນເມືອງ ຈົ່ງສືບຕໍ່ສ້າງຄວາມສາມັກຄີເປັນປຶກແຜ່ນ, ພ້ອມກັນຮ່ວມມືແກ້ໄຂບັນຫາຄົງຄ້າງ, ປະຕິບັດຈັນຍາບັນຂອງແພດໝໍ, ຊຸກຍູ້ການປະສານງານລະຫວ່າງໂຮງໝໍຊຸມຊົນກັບສຸກສາລາ ແລະ ລະຫວ່າງສຸກສາລາກັບອົງການປົກຄອງບ້ານໃຫ້ສອດຄ່ອງ, ສືບຕໍ່ຊຸກຍູ້ວຽກງານໂພຊະນາການດ້ານສຸຂະພາບໃຫ້ທົ່ວເຖິງ ແລະ ພ້ອມກັນຈັດຕັ້ງປະຕິບັດຄຳຂວັນ 5 ດີ 1 ພໍໃຈ ໃຫ້ປາກົດຜົນເປັນຈິງ.